ບ້າ ມາຊ່າງເວົ້າແທ້ເຮີ້ຍ. ຜູ້ ໄວກະດອດເຕັງນະ. ລາວເປີດປະຕູຝັ່ງຫັ້ນເດ້. ໂດຍ ໂອ້ຍເນາະ ລະບຽງ. ຮັກຊະລະເນາະ ປອບເນາະ. ໂດຍ ບໍ່ວ່າສູງປານນີ້ສັນຍານກໍບໍ່ມີ. ໄດ້ຢູ່ດອກ ຄັນສູງປານນີ້ໄດ້ຢູ່ນາງເອີຍ. ໂດຍ ໂອ້ ຄັນໃຫ້ຄັກນີ້ຕ້ອງຕັດຕົ້ນນີ້ອອກນຳ. ກະຊິຕັດ ໂດຍ ກະບໍ່ໂດດດອກ ອື່ນບໍ່ຖືກະ ຕັດໂລດນາງເອີຍ. ໂດຍ ຕັດກິ່ງຕົກແຕ່ງ. ກໍໜໍ່ໄມ້ໃຜຊະນີ້ນະ? ກະກໍໜໍ່ໄມ້ ຄັນເຮົາແບບ ເອົາໄວ້ໂລດ ເອົາໄວ້ໂລດ ຄັນວ່ານັ້ນມັນບໍ່ປານໃດກະມີແຕ່ວ່າເຮົາ ເຮົາຕັດເບື້ອງເຮົາ. ແມ່ນ ຄັນໃຫ້ມັນດີນະ ເຮົາຖາງ ບໍ່ໃຫ້ມັນຂຶ້ນຮົກນະ ໃຫ້ມັນຂຶ້ນປະມານຈັກ 7-8 ແມ່ພໍ. ໂດຍ ບໍ່ຕ້ອງໃຫ້ມັນຂຶ້ນຫຼາຍ ແບບຄືໜໍ່ໄມ້ຈັງໄພທີ່ມັນອອກມາໃໝ່ຊີ້ເນາະ. ໂດຍ ມັນອອກແບບນັ້ນ ແລ້ວເຮົາກໍຈົ່ງໄວ້ໃຫ້ມັນເປັນແມ່ມັນ ໂຕກາງໆ ໂຕເຫງົາໆມັນນີ້ ເຮົາຕັດຖິ້ມເບິດເລີຍ. ໂດຍ ມັນຈັ່ງຫ່າງ ເພາະມັນຫ່າງແລ້ວມັນງາມໃໝ່ນະ. ໂດຍ ມັນບໍ່ຄືແບບວ່າເຮົາໃຫ້ມັນຂຶ້ນຕະຫຼອດ ຕະຫຼອດ ຕະຫຼອດ ແລ້ວເຮົາບໍ່ຕັດຖິ້ມຈັກເທື່ອ ແລ້ວມັນຊິເປັນກໍໃຫຍ່ ກໍທຶບ ກໍໜາແຫຼະ ມັນຊິເປັນອັນຮົກ. ໂດຍ ຊິເປັນອັນບໍ່ງາມນະປອບ. ໂດຍ ພີ່ນ້ອງເອີຍ ງາມຢູ່ເດ້ພີ່ນ້ອງເນາະ ແໜ້ນອີ່ຫຼີປອບ ຄືບໍ່ຕີງເດ້ວະ. ແມ່ນ ເນາະ. ໂດຍ ບາງເຮືອນນີ້ຂຶ້ນໄປ ຄວາຍນີ້ ເຮົາໄດ້ຍິນດອກສຽງ. ເອົ້າເນາະພີ່ນ້ອງເນາະ ຫຼັງຈາກບໍ່ໄດ້ເຂົ້າມາມື້ວານນີ້ພີ່ນ້ອງເອີຍເນາະ ໂອ້ຍ ຄືບໜ້າໄປຫຼາຍເຕີບພີ່ນ້ອງເນາະ ເຮືອນນ້ອງປອບກໍໄດ້ພີ່ນ້ອງເອີຍ ສັງກະສີມາແລ້ວພີ່ນ້ອງເນາະ ໂຄງຮ່າງໂຄງບ້ານ ຂຶ້ນໂຄງຫຼັງຄາ ຂຶ້ນຂ່າວ ຂຶ້ນຄື ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ຍັງລໍແຕ່ເພິ່ນຊິແອ້ມຝາ ຫຼືວ່າເພິ່ນຊິມຸງສັງກະສີກ່ອນ ຫຼືວ່າເພິ່ນຊິເອົາແນວໃດກ່ອນນີ້ ໂຕນີ້ ອ້າຍກໍຍັງບໍ່ຮູ້ຄືກັນເນາະພີ່ນ້ອງເນາະ ເພາະວ່າທັງນີ້ທັງນັ້ນກະຄືທາງອ້າຍຊ່າງເພິ່ນເຮັດແປ້ນລົມກ່ອນເນາະພີ່ນ້ອງເນາະ ຍັງເຫຼືອແຕ່ມຸງສັງກະສີນີ້ແຫຼະພີ່ນ້ອງເອີຍ ສັງກະສີນີ້ບໍ່ຮູ້ວ່າສີຫຍັງພີ່ນ້ອງເນາະ ມັນເປັນສີຫຍັງລະພີ່ນ້ອງເອີຍ ນີ້ໂຕນີ້ ໂອ້ ສີນ້ຳເງິນ ສີນ້ຳເງິນພີ່ນ້ອງເອີຍເນາະ ເຮືອນອັນວ່ານ້ອງປອບພີ່ນ້ອງເອີຍເນາະ ບ່າວຊຽງເພິ່ນແຈ້ງຂ່າວດີອີກເພີ່ມເຕີມ ຄຸຍງານກັນເມື່ອກີ້ນີ້ເນາະພີ່ນ້ອງເນາະ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ພີ່ນ້ອງທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ ເປີດຄລິບມາພົບມາພໍ້ກັນມື້ນີ້ ຢູ່ບ້ານເຮືອນຊານນ້ອງປອບ ພີ່ນ້ອງເນາະ ຢູ່ບ້ານສະກີພີນເນາະ ກະເອົາຂຶ້ນໂຄງຮ່າງຮຽບຮ້ອຍແລ້ວ ກະບໍ່ສູງປານໃດເດ້ພີ່ນ້ອງເອີຍ ເຮືອນອັນນ້ອງປອບນີ້ກະພໍດີງາມຫັ້ນແຫຼະ ເວົ້າງ່າຍໆຊະ ພໍດີຕ້ອງຍ່ອງ ພໍດີແຫຼະພີ່ນ້ອງເນາະ ກະຖືວ່າຄັກງາມພີ່ນ້ອງເອີຍ ໂອ້ ໂອ້ ເອົາພີ່ນ້ອງ ກະໝໍ້ໄດ້ລະພີ່ນ້ອງເອີຍ ຄືຊິບໍ່ທັນດອກ ເຂົ້າພັນສານີ້ຂຶ້ນເຮືອນນ້ອງປອບນະພີ່ນ້ອງ ແຕ່ວ່າບໍ່ຮູ້ວ່າທາງນີ້ເພິ່ນຖືບໍ່ ແຕ່ທາງຄົນລາວເຮົາເພິ່ນຖືເດ້ພີ່ນ້ອງ ເຂົ້າພັນສານີ້ ອັນວ່າບໍ່ຢາກໃຫ້ຂຶ້ນເຮືອນຂຶ້ນຊານປານໃດເນາະ ແຕ່ວ່າທາງບ້ານເຮືອນຊານນ້ອງປອບນີ້ຊິຖືບໍ່ພີ່ນ້ອງເນາະ ຄັນບໍ່ຖືກະດີໄປພີ່ນ້ອງເນາະ ເພາະວ່າເຮົາຊິໄດ້ຂຶ້ນໃຫ້ນ້ອງເພິ່ນໄດ້ຊົນແດດຊົນຝົນເລີຍ ເຂົ້າລະດູຝົນເລີຍ ຄັນບໍ່ຊັ້ນກໍມີແຕ່ວ່າພຸ້ນແຫຼະ ຫຼັງອອກພັນສາພຸ້ນແຫຼະ ບໍ່ຊັ້ນກໍເນາະ. ໄມ້ເຊີລ່າມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ສີເລືອດໝູເນາະ. ງົບທີ່ວ່າທາງອ້າຍດອກເພິ່ນຝາກມານີ້ ທັງເບິດທັງມວນນະ ລວມທັງຄ່າສ້າງ ແລ້ວກະຄ່າໃຊ້ຈ່າຍນີ້ ເບຣກກ່ອນພີ່ນ້ອງເອີຍເນາະ. 44 ລ້ານ. ເອົາ ເວຊ້າຍເວຂວາເວໃຫ້ມັນຖືກເດີ. ດຸອີ່ຫຼີຫຼໍ. ໂອ້ຍ ຢູ່ຊື່ກໍບໍ່ເປັນ. ຊິຕັດລົງເບິດບໍ່ ອັນກໍໄມ້ຈັງໄພເພິ່ນບໍ່ສຽງ? ຍັງບໍ່ລອດຫຼອກ ເນາະ. ເພາະຄັນວ່າຊິຕັດອີ່ຫຼໍກໍຂໍຊະ ຂໍຍອດມັນຊະ ເສຍມາຕົ້ມ. ເອົານຳນ້ອງຄົນນັ້ນ ໂອ້ ຫວານນິ້ມຄັກ. ໂອ້ ຄັກໃດ໋ ໜໍ່ໄມ້ຈັງໄພນີ້ ໂອ້ ແຊບ. ມັນບໍ່ເປັນເສັ້ນເນາະ. ແມ່ນ ມັນກອບ ມັນຫວານ. ໜໍ່ໄມ້ຈັງໄພນີ້ແຊບສຸດແຫຼະ ອັນສົມມຸດວ່າຄືໜໍ່ໄມ້ຫວານນີ້ນະ ໜໍ່ໄມ້ນີ້ນີ້ ຄັກ. ສະບາຍດີພີ່ນ້ອງ. ໂດຍ ເອົາ ສະບາຍດີ. ໂດຍ ໂດຍ ອອກຈາກນີ້ຊິໄປໃສຕໍ່ບາດນີ້? ເຂົ້າຖ້ຳເຂົ້າຮູແລ້ວບາດນີ້. ແມ່ນຢູ່ດອກ ແມ່ນຢູ່ດອກ. ໂອ້ຍ ບໍ່ໄຫວພີ່ນ້ອງເອີຍ. ຍຸງກໍຫຼາຍແດ່ ຄັນຢູ່ຄ່ຳຫຼາຍກະ ຝົນກໍຕົກຕະຫຼອດເລີຍ ຝົນກໍ ໂອ້ຍ ໃກ້ຊິຍາມເວລາຊິໄປເຮັດວຽກ ບັດຝົນຕົກ ໄປໃສກໍບໍ່ເປັນ. ໂດຍ ມາແຕ່ເຮືອນພີ່ນ້ອງເອີຍ ມື້ກີ້ນີ້ຝົນຕົກແບບບໍ່ມີແນວເຮັດ ໄປກັບໄປນອນຢູ່ເຮືອນພຸ້ນ ນ້ຳໄຫຼໄປເຮັດແນວວະ. ໂດຍ ໂດຍ ທາງລຸງນຳເດີ. ໂດຍ ສະບາຍດີ. ໂອ້ ຄືບໜ້າໄປໄວໜ້ອຍເນາະ. ໂດຍ ມື້ນີ້ເພິ່ນກໍມາເຮັດບໍ່ນາງ? ເຮັດ ຫາກະມາ ຫາກະມາເຮືອນເມື່ອກີ້. ເພິ່ນຫາແຕ່ເມືອ. ໂດຍ. ໂອ້ ມາເຮັດ ວັນອາທິດເພິ່ນກໍບໍ່ໄດ້ຢຸດເນາະ? ບໍ່ ບໍ່ໄດ້ຢຸດ. ມື້ນີ້ວັນອາທິດບໍ່? ແມ່ນ. ມື້ນີ້ວັນອາທິດພີ່ນ້ອງເອີຍ ມື້ອື່ນວັນຈັນ ເປັນມື້ທີສີ່ເດ້ນີ້ເນາະ. ສັງກະສີເອົາສີນ້ຳເງິນບໍ່ນ້ອງ? ໂດຍ. ລາວເຮົາເອີ້ນວ່າສີຫຍັງກໍ? ສີຟ້າ. ສີຟ້າເນາະ. ໂດຍ. ສີຟ້າ ສີນີ້ແຫຼະ ສີຍອດນິຍົມເຮົາເຄີຍເຮັດມາ. ໂດຍ. ເປັນສີມົງຄົນເດ້ນີ້ ສີທ້ອງຟ້າສະຫວ່າງສະໄຫວວະ. ໂດຍ. ເຮືອນອັນວ່າ ປົບວ່າສີຟ້າ ເຮືອນນ້ອງລຽງສີຫຍັງວະ? ເຮືອນນ້ອງລຽງວະ ຍັງຈຳບໍ່ໄດ້ວະ. ສີແດງຊ້ຳບໍ່? ສີແດງຊ້ຳບໍ່? ອໍ ສີເລືອດໝູບໍ່? ນີ້ຄ້າຍໆແບບນັ້ນ. ອໍ ສີຕັບໝູນະເນາະ. ຕັບໝູ. ສີເລືອດໝູ. ໂດຍ ໂດຍ. ສີໃດກໍງາມເບິດແຫຼະ. ເພິ່ນສັ່ງເອົາຕົວກາງ ໃຜສັ່ງມາບໍ່ສຽງ? ທາງບໍ່ບຸນສາລະວັນບໍ່? ໂດຍ. ຂະໜາດກາງ. ຂະໜາດກາງເນາະ. ໂດຍ ໂດຍ. ຂະໜາດກາງ. ພໍດີລະ ປະມານ 15 ຫຼື 20 ປີນີ້ແຫຼະເນາະ. ໄດ້ປ່ຽນ ພີ່ນ້ອງເອີຍ. ໄມ້ເຊື້ອລານີ້ໃຜຊິສັ່ງມາ? ເຈົ້າບໍ່ສັ່ງມາ? ໂດຍ ໂດຍ. ເອົາສີເລືອດໝູ ຕາມເຈົ້າຂອງເພິ່ນນັ້ນແຫຼະ. ໄດ້ສີເລືອດໝູເນາະ. ແຕ່ວ່າ ແຕ່ຄືບໍ່ເອົາສີເຮືອນນ້ອງປູນາຫັ້ນ ຂ້ອຍວ່າງາມເດ້. ສີຫຍັງກໍ? ສີທອງປາກາຍ. ໂອ້ ສີນັ້ນເບິດເທົ່ານັ້ນແຫຼະ ບໍ່ໄດ້ ໂດຍ ຕົກແລ້ວ. ສີນັ້ນງາມຢູ່ ເດ ແຕ່ວ່າມັນຫາຍາກລຸງ ຕ້ອງສັ່ງພິເສດ. ສີນັ້ນນະ ມັນສີງາມຢູ່ ບັດນີ້ຄົນສ່ວນຫຼາຍບັດ ເຂົາເຈົ້າບໍ່ມັກບໍ່? ເຂົາເຈົ້າບໍ່ມັກເນາະ. ໂອ້ ງາມເດ້ ສີເຮືອນນ້ອງປູນາງາມອີ່ຫຼີ. ເຮືອນນ້ອງປູນາບັດງາມ. ໂດຍ ແຕ່ວ່າມັນບໍ່ມີນະ. ມັນເຫຼື້ອມຄ້າຍໆຄືທອງ. ມັນສີເຫຼືອງຫັ້ນແຫຼະ ເວົ້າງ່າຍ ເຫຼືອງທອງນະ. ເຫຼືອງທອງ ເຫຼືອງງາມຢູ່ ງາມຢູ່ ເຮືອນນ້ອງປູນາ. ແຕ່ວ່າຕອນນັ້ນວ່າຊິໃຫ້ແຕ່ກິນ ໄວ້ຍັງເຮືອນນ້ອງໃຈດີເອົາ ຄືບໍ່ເອົາສີເຮືອນນັ້ນເນາະ ແຕ່ວ່າລາວໄປຫາແລ້ວມັນບໍ່ມີແລ້ວວະ. ແຕ່ວ່າສີນີ້ກໍງາມຢູ່ ສີນີ້ກໍບໍ່ຄ່ອຍຕົກໄວດອກ. ສີຍອດນິຍົມຢູ່. ໂດຍ. ສີມັງຄຸດບໍ່? ສີເປືອກມັງຄຸດເນາະ. ແຕ່ຄົນຊິເອີ້ນ ແລ້ວແຕ່ຄົນຊິເອີ້ນ ວ່າແດງເລືອດໝູ. ໂດຍ. ເຂົາເອີ້ນ ບາງຄົນກໍເອີ້ນສີຕັບໝູ. ສີຕັບໝູ. ແມ່ນຫຍັງອັນນີ້ ຄ່ຳມາຫຼັ່ງຂຶ້ນແຊວໆ ອັນນີ້ ຕ່ຳຢູ່ ເນາະ. ເຮົາຈຶ່ງເອົາບໍ່ໄດ້ ຕົວໄກແມ່ເຮົາເດ້. ເຮັດຄອກໃຫ້ລາວບັດນີ້ນະ ເຮືອນນະຫຍັງ. ໂດຍ. ເຮົາຢູ່ເຂດໃດເຂດໜຶ່ງ. ບໍ່ໄດ້ ບໍ່ ເຮັດໃຫ້ກໍບໍ່ຢູ່. ເປັນນອນແບບ ແມ່ນໆ ແບບວ່າເຄີຍນອນນີ້ເດ້ ບໍ່ສຽງ. ໂລ່ງເນາະ. ເຮົາຈັບເຮົາຂັງ ແຕ່ວ່າເພິ່ນກໍບໍ່ຍອມນອນ. ໂດຍ. ຝົນຕົກນີ້ກໍຊິນອນແບບນີ້ນະ. ນອນແບບນີ້ເລີຍ. ມື້ຫັ້ນແບບນີ້ແຫຼະ ເຮົາຈຶ່ງເອົາບໍ່ໄດ້. ເກືອບໄດ້ຫັ້ນລາວເນາະ ລອດໄປລາວ ຍິນບໍ່ສຽງ? ຄັນບໍ່ນອນຕົ້ນໄມ້ນີ້ບໍ່ລອດດອກລາວ. ແຕ່ວ່າເພິ່ນແລ່ນໜີຖືກແລ້ວ. ມາກັບມາຢູ່ບໍ່? ໂອ້ ລອດລາວ ວິດແລ້ວລາວ ອັນນີ້ລາວວ່າ. ເຮີ້ຍ ຄັນສົມມຸດວ່າເຮັດເຮືອນແລ້ວນີ້ ອັນ ຢູ່ບ້ານໂຕນີ້ ອັນ ເຂົ້າພັນສານີ້ຂຶ້ນເຮືອນໄດ້ຢູ່ບໍ່ນາງ? ເພິ່ນບໍ່ຖື? ອໍ ບໍ່ຖືເນາະ. ອັນນີ້ ອໍ ຄຣິສຕຽນ. ໂອ້ ໂດຍ ໂດຍ ໂດຍ. ໄດ້ຕະຫຼອດອັນນີ້. ໄດ້ຕະຫຼອດເນາະນາງເນາະ. ໂດຍ. ອັນວ່າ ຄັນອັນວ່າ ອັນ ຖືຜີຖືຫຍັງຂຶ້ນໄດ້ຄືກັນບໍ່ນາງຢູ່ພີ້? ອໍ ຂ້ອຍບໍ່ຮູ້ຄືກັນ. ບໍ່ຮູ້ກັນຕິ. ຜົມບໍ່ກ່ຽວດອກຂ້ອຍວ່າເນາະ ບໍ່ໄດ້ສຽງເນາະ ເພາະວ່າຢູ່ພີ້ນະ ກາງພັນສາເຂົາເຈົ້າກໍຍັງແຕ່ງງານເນາະ. ຢູ່ ຄັນວ່າຫຍັບຂຶ້ນມາເຊໂປນພີ້ນັ້ນ ເຮົາ ຕາມທີ່ເຮົາເຫັນມານັ້ນ ກາງພັນສາກໍແຕ່ງ. ແມ່ນ. ເຮືອນກໍຂຶ້ນແບບ ຂຶ້ນເຮືອນ ຂຶ້ນເຮືອນເຂົ້າເອົາພັນສາຫຍັງຊີ້ນີ້ ເພິ່ນບໍ່ໄດ້ຖືເລີຍນະ ແບບວ່າຄືຢູ່ບ້ານອັນຫຍັງ ບ້ານແກ້ງທອງບໍ ບ້ານເຮືອນນ້ອງຫົວ ເຂົ້າພັນສາ ກາງພັນສາແທ້ ຍັງແຕ່ງງານແຕກຕັ້ມໆເສີຍ. ເຂົາ ເອົ້າ ຄືແຕ່ງງານຍາມເຂົ້າພັນສາວ່າ ແຕ່ວ່າເພິ່ນວ່າເພິ່ນບໍ່ຖື. ອັນນີ້ກໍບໍ່ຖືຄືກັນ ກໍດີແລ້ວລະ ເຮົາເຮັດແລ້ວ ແລ້ວມັນຈັ່ງໄດ້ຍ້າຍຂຶ້ນມາຢູ່ເລີຍ. ເຮັດຫຼັງໃໝ່ແລ້ວຍັງຊິນອນຫຼັງເກົ່າຢູ່ 3 ເດືອນ ເພື່ອຊິແລ້ວ. ຍຸງຄືຫຼາຍເດີບໍ? ຂະໜາດເຮົາຍັງບໍ່ໄດ້ຂຶ້ນ ກໍເຮົາຂຶ້ນຢູ່ກ່ອນໄດ້. ອໍ ເວົ້າງ່າຍຂຶ້ນນອນຢູ່ກ່ອນໄດ້ເນາະ. ໂດຍ ລັກລີ້ຂຶ້ນ ເວົ້າງ່າຍຊະ ພາສາບ້ານເຮົາເນາະ ລີ້ຂຶ້ນແລ້ວຂຶ້ນໃຫ້ມັນວິດນະ ເວົ້າງ່າຍ ສົມມຸດວ່າ ມື້ໃດເຮົາກໍ ຂຶ້ນຕາມຫຼັງ. ໂດຍ ໂດຍ ເສົາເຮືອນ ເວລານັ້ນຍໍຂຶ້ນແລ້ວກໍພໍດີເນາະ ບໍ່ສູງບໍ່ຕ່ຳ ພີ່ນ້ອງເອີຍ ພໍດີງາມ. ຫຼັກແດນນີ້ເນາະ. ໂດຍ ເອົາຫຼັກແດນຢູ່ຫັ້ນບໍ່ຊະ? ໝ່ອງທີ່ດິນນີ້ເດ້ ກ້ອນດິນ. ແມ່ນ ມັນກໍເຫຼືອຫຼາຍຢູ່. ໂດຍ ກໍແຖວນີ້ກໍເຂົາເຈົ້າຊິບໍ່ຕັ້ງດອກ ເພາະວ່າອັນນີ້ກາງທາງແມ່ນບໍ່? ເຫຼືອພໍດີຊ່ຳ. ວັດຕົວນີ້ຫັ້ນເປັນທາງ. ໂດຍ ໂດຍ ອັນນີ້ເພິ່ນກໍຊິບໍ່ຕັນເນາະ ເຮົາກໍອອກມານີ້ ລົງມາພີ້ ທາງຕົວນີ້ລົງມາພີ້ແມ່ນບໍ່ເນາະ? ແມ່ນ. ທາງເສັ້ນນີ້ພີ່ນ້ອງເອີຍ ແຕ່ມັນເປັນທາງລົດຈັກແມ່ນບໍ່ປ໋ອບ? ແຕ່ກີ້ເຂົາກໍໄປທາງນີ້ແລ້ວ ເຂົາບໍ່ໄດ້ໄປທາງນີ້ດອກ ທາງນີ້ເຂົາເຈົ້າກໍບໍ່ໄດ້ໄປ. ຕະກີ້ລົງເສັ້ນນີ້ ຕົງເສັ້ນນີ້ເລີຍ. ໂດຍ ເພິ່ນກໍຊິປ່ອຍໃຫ້ເຮົາໄປຢູ່ດອກ ເພາະວ່າເພິ່ນຂາຍດິນ ມັນຕ້ອງມີທາງອອກເດ້ ບໍ່ມີທາງອອກກໍ ມັນກະຊິໄປອອກໃສເຮີ້ຍ ຄັນຕັນເບິດແລ້ວກໍໄດ້. ແມ່ນ ກໍ ຄືເຂດນີ້ນີ້ຂອງເພິ່ນເບິດເລີຍແມ່ນບໍ່ລູກ? ແມ່ນ. ຂອງເຈົ້າຂອງດຽວກັນເລີຍ. ໂດຍ. ອໍ ເຮືອນຍ່າເຈົ້າກໍແມ່ນແມ່ນບໍ່? ໂດຍ. ເຮືອນນ້າບ່າວຫຍັງເຈົ້າຊິກໍແມ່ນເບິດເລີຍ. ແມ່ນເບິດເລີຍ. ກໍຍັງເຫຼືອຫຼາຍເຕີບເດ້ເນາະ ບໍ່ຊຽງເນາະ ດິນເນາະ. ທາງຫຼັງພຸ້ນກໍເຮັດຫ້ອງນ້ຳຫ້ອງໃນກໍໄດ້ພີ່ນ້ອງເອີຍ. ຊ່ຳກັນໄດ້ ຫານຊ່ຳກັນ. ຂ້າງໜ້າຂ້າງຫຼັງ ຊ່ຳກັນ ທາງນີ້ກໍຊ່ຳກັນ. ທາງກາງ. ໜ້າບ້ານເພິ່ນກໍປູກອ້ອມໄປຮອດຫົວ ພວກ ໂດຍ ເຮືອນລາວນະແມ່ນເບິດ. ແລະ ຄັນວ່າຂຶ້ນເຮືອນໃໝ່ເລີຍ ໂຕເກົ່ານີ້ຊິມ້າງບໍ່ປ໋ອບ ຫຼືວ່າແນວໃດລູກ ນ້ອງລະ? ບໍ່ມ້າງກໍໄດ້. ບໍ່ມ້າງກໍໄດ້ບໍ່? ໂດຍ. ໄວ້ເຮັດຢູ່ເຮັດກິນຢູ່ຫັ້ນ. ໂດຍ. ເຫັນວ່າຢ່າມັນເກະກະເຮີ້ຍ ບໍ່ເກະກະດອກເນາະ. ບໍ່ເດີ. ມ້າງເຮັດຕູບເຮັດມັນເຕ້ຍໆກວ່າຫັ້ນໜ້ອຍໜຶ່ງ ເຮັດແຕ່ງກິນມັນຈັ່ງຂຶ້ນງ່າຍ. ໂດຍ. ບໍ່ມ້າງກໍດີຄືກັນນັ້ນແຫຼະ ເພາະວ່າເຮົາຫຼາຍຄົນເດ້. ແມ່ນ. ມັນຢູ່ກັນຫຼາຍຄົນກໍ ຄັນທາງແມ່ນອນຢູ່ເຮືອນກໍນ້ອງສາວນອນຢູ່ຫັ້ນກ່ອນກໍໄດ້. ໂດຍ ໂດຍ. ອັນວ່າເຮືອນ ອັນວ່ານ້ອງປ໋ອບນີ້ ເຮືອນ ເວົ້າງ່າຍເຮືອນບໍ່ແກ້ແຫຼະ ບໍ່ອຽງເນາະ ບໍ່ຊຽງເນາະ. ເຮືອນນ້ອງລ້ຽງອະອຽງເນາະ ເຊ. ມັນເຊທັງໄປເບິ່ງທາງເທິງພຸ້ນ ມາເບິ່ງທາງລຸ່ມພີ້ ໂອ້ຍ ເຊແຮງ ແບບວ່າເຂົາໄອ້ຊ່າງແຫຼລາວແກ້ແບບ ແກ້ບໍ່ຜ່ານນະ ເວົ້າງ່າຍຊະ. ແມ່ນ ມັນແບບວ່າເສົາມັນແບບ ຂະໜາດວ່າເສົາໃຫຍ່ເສົາງາມແທ້ໆເດ້ ເພິ່ນຍັງ ອຽງໄປຢູ່ທາງນີ້ບໍ່? ມັນອຽງແບບວ່າມັນເຊນະນາງ ແບບວ່າເສົາເພິ່ນມັນສູງມັນຕ່ຳເນາະ ບໍ່ຊຽງ ຕອນແລກເນາະ. ເພິ່ນບໍ່ໄດ້ບັດ ຈັດລະດັບນ້ຳໂດດ ອອກມາແລ້ວມັນບໍ່ງາມ ເຮືອນມັນແກ້ເດ້. ໄດ້ບໍ່ຄືເຮືອນນີ້ ເຮືອນເຈົ້າບັດຄັກ ຄັກຢູ່ ສູງກໍສູງໄດ້ແບບໄດ້ອັນນີ້ມັນ ຄັນກັນຊິຜິດກະເສົາດຽວນັ້ນແຫຼະ ໂຕນັ້ນແຫຼະ ຕັດເຕ້ຍກວ່າໝູ່ນະ ໂຕນັ້ນນະ ຂຶ້ນສູງກວ່າໝູ່ໜ້ອຍໜຶ່ງລາວ. ກໍບໍ່ເປັນຫຍັງ. ໂດຍ ໂດຍ ໄດ້ຢູ່ດອກ. ມີແຕ່ວ່າຄັນວ່ານັ້ນກໍມີແຕ່ວ່າຫາດິນມາຖົມເອົາ ຖົມເລີຍ ເນາະ. ເທພື້ນຖົມເລີຍ. ເທພື້ນຖົມເລີຍ. ແມ່ນ. ເພາະວ່າມັນສູງຢູ່ແລ້ວ ເຂົາເຈົ້າກໍບໍ່ເຫັນແລ້ວ. ແມ່ນ ຄືເທພື້ນກໍໃຫ້ມັນວິດຫາງລິນແດ່ເນາະ ເນາະ ເທພື້ນເນາະ ແຕ່ເກົ່າເນາະ. ກໍ ແລ້ວແຕ່ບໍ່ ແລ້ວແຕ່ງົບ. ແລ້ວແຕ່ງົບ ແຕ່ວ່າຖ້າໃຫ້ຕາມຫຼັກນີ້ລະ ມັນກໍຕ້ອງ ວິດຫາງລິນເນາະ ຫາງລິນແລ້ວ ເວລານ້ຳລົງມາ ແມ່ນ ມັນຈັ່ງບໍ່ອັນນີ້. ໃຊ່ ແຕ່ເກົ່ານະ ມັນຕ້ອງເທພື້ນ ມັນຕ້ອງວິດຫາງລິນນີ້ເນາະ ຊຽງເນາະ. ລົງມານີ້ນະ ຝົນຕົກມາມັນກະຫາງດິນມັນກະໂກນແລ້ວ ເຫັນບໍ່? ໂດຍ ແຕ່ວ່າຄັນຢາກໂຕ່ງນ້ຳກິນນີ້ ຄືມີແຕ່ວ່າໃຫ້ອ້າຍຊ່າງເພິ່ນ ອັນວ່າອີ່ຫຍັງ ເຮັດອັນວ່າ ເຮັດຫາງດິນໃສ່ ເອົາທໍ່ PVC ມາໃສ່ ມັນຄືຫຍັງ? ທໍ່ PVC ມາໃສ່ເຮັດ ອັນວ່າໄວ້ໂຕ່ງນ້ຳຝົນກິນເດ້ນາງ. ເອົ້າ ເຮົາໃສ່ຫຼັງຄາເດ້ ບໍ່ຮູ້ບໍ? ບໍ່. ເວລາຝົນຕົກມາແລ້ວ ເຮົາກໍ ກອງນ້ຳມັນ ແມ່ນ ຕ້ອງກອງນ້ຳເອົາ ໃສ່ທັງຫຼັງຄາເລີຍ. ລຸງໃຫ້ທັງເຂົາໃຫ້ຊ່າງແຫຼໃສ່ເຮືອນສາວບຸນມີຫັ້ນ ຄັກໄດ໋ ເວລາຝົນຕົກມານັ້ນ ໂຕ່ງນ້ຳຄາວດຽວເຕັມ ຄາວດຽວເຕັມ. ແມ່ນ. ໂອ້ຍ ຫິວເຂົ້າແລ້ວລຸງ. ໂດຍ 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 ໂອເຄ ສະບາຍສຽງ ໂດຍ ໂດຍ ເອົາ ຢູ່ດີມີແຮງ ໂດຍ ເຈົ້າ ສະບາຍດີເດີ. ໃສ່ ໂດຍ ໄປ ປັອບມາເບິ່ງທາງນີ້ຢູ່ນາງ. ສີຕັບໝູ ຄັນເດັກນ້ອຍຫຼາຍນີ້ແຕກໄວເດ້ນາງເອີຍ. ບໍ່ໃຫ້ເດັກນ້ອຍຢຽບ. ບໍ່ແມ່ນ ຕອນເຮົາໃສ່ເຮືອນເດ້ ໃຫຍ່ເຂົາເຄາະໄດ໋ ເຂົາເຄາະແຕກໄວອັນນີ້ນະ. ໂດຍ. ເພາະວ່າມັນບໍ່ແມ່ນໄມ້ແປ້ນເດ້ນະ ມັນເປັນໄມ້ເຊີລາ ມັນເປັນກະດາດນັ້ນແຫຼະ ພີ່ນ້ອງ ເວົ້າງ່າຍໆ ຄືບໍ່ແມ່ນ ຈັກຊິວ່າກະດາດ ຫຼືວ່າແນວໃດ ລຸງກໍບໍ່ເຂົ້າໃຈ ແຕ່ທັງນີ້ນັ້ນ ຄືງາມຫັ້ນແຫຼະ ເວລາ ອັນນີ້ກໍ ແຕ່ມັນກໍທົນຢູ່ ໄດ້ຢູ່ດອກ ປະມານ 10 ປາຍປີ 20 ປີ ຫຼາຍໆ ແຕ່ຢູ່. ປາດໂທ້ ຖືສາກໃຫຍ່ແທ້ບາດນີ້. ເຮົາຊິໄປ ເບິ່ງ ບອກເດັກນ້ອຍເດີ ຍ່າງໄປຍ່າງມາ ຢ່າໃຫ້ເຂົາເຕະເດີ ເຕະຫັ້ນກໍໄດ້ເລືອດໄດ້ແລ້ວຫັ້ນນະ. ດັງມັນເປັນບໍ່ໄດ້ຂອງເສົານີ້. ໄດ້ແລ້ວ ໄດ້ແລ້ວ ສ່ຳນັ້ນກໍໄດ້ແລ້ວ ໄດ້ແລ້ວ ໄດ້ແລ້ວ ໂດຍ ໄດ້ແລ້ວ ໄດ້ແລ້ວ ບໍ່ໃຫ້ມັນປິວ ເວລາຝົນຕົກຝົນດິນມາ ບໍ່ໃຫ້ມັນປິວຊື່. ເວລາລົມມາ. ໂດຍ ວ່າຕິຂີ້ລັກຊິມາລັກເອົາ ບໍ່ແມ່ນລະຫວາ ເອົາສີຟ້າຕິເຮີ້ຍ. ໂດຍ ຢ່າມາໃກ້ເຕັງນີ້ ປົບໄວ້ເຕັງ ໝິ່ນເຫື່ອເຕັງຢູ່ດຽວນີ້ນະ. ວ່າໝິ່ນເຫື່ອຕົວເອງຢູ່ດຽວນີ້ຫວາ. ສູງງາມພີ່ນ້ອງເອີຍ ພໍດີງາມເລີຍແຫຼະນີ້ນະ. ເອົາແມ ນີ້ ເອົາ. ເອົາ ໂດຍ ຂຶ້ນໄປໂລດ ຂຶ້ນໄປໂລດ. ອັນຕະລາຍດີເນາະພີ່ນ້ອງ ບັນໄດເພິ່ນກະ. ກະຄັກຢູ່ພີ່ນ້ອງເນາະ ຊ່າງອັນນີ້ກະສີມືໂອເຄເລີຍແຫຼະພີ່ນ້ອງເອີຍ ເພິ່ນຕໍ່ໄມ້ແປ້ນລົມແປ້ນຫຍັງງາມເລີຍ ນຽບຂະໜາດເລີຍ ຖືວ່າຜ່ານລະ ສ່ຳນີ້ນີ້ ໂອ້ ຄັກແຫຼະ ຄັກແຫຼະພີ່ນ້ອງເອີຍເນາະ. ລູກງາມຢູ່ໃດ ເຮົາເບິ່ງອັນນີ້ ງາມບໍ່ເຮີ້ຍ? ແມ່ນ ຢາກຂຶ້ນໄປເບິ່ງແດ່ ໃສຂຶ້ນໄປເບິ່ງນຳແດ່. ລູກຂຶ້ນໄດ້ຢູ່ບໍ່? ບ້າ ມາສ້າງເວົ້າແທ້ເຮີ້ຍ ຜູ້ ໄວກະດອດເຕັງນະ. ນີ້ ເອີ ເບິ່ງເຫັນ ເຮົາເຫັນພະລາວເປີດປະຕູຝັ່ງຫັ້ນ. ໂດຍ ແລ້ວວ່າອອກໄປ ໂອ້ຍເນາະ ລະບຽງ. ຮັກຊະລະເນາະ ປົບເນາະ. ໂດຍ ບໍ່ວ່າສູງປານນີ້ ສັນຍານກໍບໍ່ມີ. ໄດ້ຢູ່ດອກ ຄັນສູງແບບນີ້ໄດ້ຢູ່ນາງເອີຍ. ໂດຍ ໂອ້ ຄັນໃຫ້ຄັກນີ້ຕ້ອງຕັດຕົ້ນນີ້ອອກນຳ. ກະຊິຕັດ. ໂດຍ ກະບໍ່ໂດດດອກ ອື່ນບໍ່ຖືກະ ຕັດໂລດນາງເອີຍ. ຄວາມສະອາດ. ໂດຍ ຕັດກິ່ງຕົກແຕ່ງ. ກໍໜໍ່ໄມ້ໃຜຊະນີ້ນະ? ກະກໍໜໍ່ໄມ້ ຄັນເຮົາແບບ ເອົາໄວ້ໂລດ ເອົາໄວ້ໂລດ ຄັນວ່ານັ້ນມັນບໍ່ປານໃດ ກະມີແຕ່ວ່າເຮົາ ເຮົາຕັດເບື້ອງເຮົາ ແມ່ນ ຄັນໃຫ້ມັນດີນະ ເຮົາຖາງ ບໍ່ໃຫ້ມັນຂຶ້ນຫົກນະ ໃຫ້ມັນຂຶ້ນປະມານຈັກເຈັດແປດແມ່ພໍ. ໂດຍ. ບໍ່ຕ້ອງໃຫ້ມັນຂຶ້ນຫຼາຍ ແບບຄືໜໍ່ໄມ້ຈັງໄພທີ່ມັນອອກມາໃໝ່ຊີ້ເນາະ. ໂດຍ. ມັນອອກແບບນັ້ນແລ້ວ ເຮົາກໍຈົ່ງໄວ້ໃຫ້ມັນເປັນແມ່ມັນ ໂຕກາງໆ ໂຕເຫງົາໆມັນນີ້ ເຮົາຕັດຖິ້ມເບິດເລີຍ. ໂດຍ. ມັນຈັ່ງຫ່າງ ເພາະມັນຫ່າງແລ້ວມັນງາມໄມ້ນະ. ໂດຍ. ມັນບໍ່ຄືແບບວ່າເຮົາໃຫ້ມັນຂຶ້ນຕະຫຼອດ ຕະຫຼອດ ຕະຫຼອດ ແລ້ວເຮົາບໍ່ຕັດຖິ້ມຈັກເທື່ອ ແລ້ວມັນຊິເປັນກໍໃຫຍ່ ກໍທຶບ ກໍໜາແຫຼະ ມັນຊິເປັນອັນຫົກ. ໂດຍ. ຊິເປັນອັນບໍ່ງາມນະປອບ. ໂດຍ. ອ້າວ ພີ່ນ້ອງເອີຍ ງາມຢູ່ເດ້ພີ່ນ້ອງເນາະ ແໜ້ນອີ່ຫຼີປອບ ຄືບໍ່ຕີງເດ້ວະ. ແມ່ນ. ເອີ ເນາະ. ໂດຍ. ບາງເຮືອນນີ້ຂຶ້ນໄປ ຄວາຍນີ້ ເຮົາໄດ້ຍິນດອກສຽງອຶດແອດ. ແມ່ນໆ ອັນນີ້ແບບບໍ່ຕີງເດ້ພີ່ນ້ອງເນາະ ກໍຖືວ່າໂອເຄຢູ່. ຄັກຢູ່ ຂະໜາດວ່າເສົາບໍ່ໄດ້ໃຫຍ່ປານໃດນີ້ ເສົາ 10 ໜ້າ 15. ບໍ່ຮອດ. ເຂົາເລື່ອຍໄປແລ້ວ. ບໍ່ຮອດບໍ່ນະ ປະມານ ຄືກັນ ປະມານໜ້າ 15 ແຫຼະເນາະ ໜ້າ 15 ໜ້າ 15. ອັນນີ້ນີ້ເພິ່ນບັກເຮັດຫຍັງຊະ ໂຕນີ້ເພິ່ນຄືບໍ່ນີ້? ເຮົາບໍ່ຮູ້ຄືກັນ ຢ້ານພໍ່ຊ່າງເຮັດຜິດແລ້ວໂຕນີ້ນະ. ແມ່ນແຫຼະ ເຮົາວ່າເນາະ. ແຕ່ກໍລາວເຮັດຜິດອີ່ຫຼີນະ ລາວເຮັດຜິດອີ່ຫຼີ ແມ່ນແຫຼະ. ໂດຍ. ອໍ ຮູ້ແລ້ວ ລຸງຮູ້ແລ້ວ ຄືຕອນແລກນັ້ນລາວວ່າຊິຫັນໜ້າມາທາງນີ້. ຕອນແລກລາວວ່າຊິຫັນໜ້າມາທາງນີ້ເດ້ນາງ. ໂດຍ. ແຕ່ວ່າໄດ້ປ່ຽນໃຈຫັນໜ້າມາທາງນີ້ແຫຼະ ມັນກໍເລີຍຕ້ອງຕັດໃໝ່. ໂດຍ. ກໍຖືວ່າໂອເຄແລ້ວພີ່ນ້ອງເອີຍ ມັນສູງຢູ່ ມັນບໍ່ໃຊ່ບັນຫາດອກ. ໂດຍ. ບໍ່ເປັນຫຍັງດອກ. ໂດຍ ງາມໆໆໆ ເພື່ອມັນຫຼອກນີ້ ປອບເຖົ້າພໍດີ ສ່ຳອາຍະເພິ່ນນະພີ່ນ້ອງເອີຍ ສ່ຳຍ່າເພິ່ນພຸ້ນແຫຼະ. ໂດຍ. ເອົາແທ້ ເຮືອນໄມ້ນີ້ມັນແຂງແຮງກວ່າເຮືອນປູນເດ້ນາງເອີຍ. ໂດຍ. ເຮືອນໄມ້ນີ້ແບບວ່າ ຄືຍົກຕົວຢ່າງແບບໂຄງເຫຼັກກັບໂຄງໄມ້ຊີ້ເນາະ ແບບ ໂດຍ ໂຄງໄມ້ນີ້ຢູ່ໄດ້ເປັນ 70-80 ປີ ເປັນ 100 ປີໄປ ຄັນວ່າມັນບໍ່ຖືກຝົນເລີຍນີ້. ໂດຍ. ແຕ່ວ່າໂຄງເຫຼັກນີ້ປະມານ 15-16 ປີ. ໂດຍ. ເຕັມທີ່ 25 ປີ ໄດ້ປ່ຽນໃໝ່ແລ້ວ ໂຄງຫຼັງຄາເຫຼັກລານີ້ ເພາະວ່າມັນມີຄຸນນະພາບຂອງມັນສ່ຳນັ້ນເດ້. ໂດຍ. ແຕ່ວ່າລຸງອັນວ່າເຮັດເຮືອນສັກມີຫັ້ນ ມີແຕ່ໂຄງໄມ້ເບິດເລີຍ ແລ້ວກະເຮືອນທີ່ຜ່ານມາລຸງເຮັດໂຄງໄມ້ເບິດເລີຍ ບໍ່ໄດ້ເອົາໂຄງເຫຼັກ. ໂດຍ. ພີ່ນ້ອງບາງຄົນວ່າແນະນຳໃຫ້ໂຄງເຫຼັກ ມີເຮືອນນ້ອງຈິງໆແນະເອົາໂຄງເຫຼັກຫັ້ນ. ໂດຍ. ໄມ້ບໍ່ມີຕອນນັ້ນນະ ເພິ່ນ ເພາະວ່າພໍ່ນ້ອງຈິງໆສັ່ງເຫຼັກມາແຫຼະ. ໃສ່ໄປເຮີ້ຍ ລົງນະເຮີ້ຍ ໄປ. ໂດຍ. ຄ່ຳມືດແດດ ພາກັນລົງຕອນຄ່ຳ ມັນຊິບໍ່ຕົກລົງໄປໃສ່ຕິ່ງຊິບໍ່ແຕກພຸ້ນບໍ່? ເອົາ ເອົາ ໄວໆ ພີ່ນ້ອງເອີຍເນາະ ຊ່າງເພິ່ນເຮັດອັນເຮືອນນ້ອງປອບກະຖືວ່າໄວເຕີບພີ່ນ້ອງເນາະ. ໂອ້ ໄດ້ບໍ່ລຸງ? ໄດ້ເດ້ເນາະ ເປັນຫຍັງຊິບໍ່ໄດ້ເຮີ້ຍ? ເອົາຈັບຊ້ອຍ ບໍ່ ໄດ້ຢູ່ ໄດ້ຢູ່ ໄປໆ ໄດ້ບໍ່? ຫຍັບ ດຽວຈະຕົກລົງໄປທັບໂຕໃດ ຈຶ່ງຊິບອກໂຕຫັ້ນ. ໂດຍ. ມາເອົາມານີ້ນາງ ນົມນີ້ ຊື້ນົມມາຝາກພີ່ນ້ອງເອີຍ ບໍ່ໄດ້ມາສອງມື້. ຂອບໃຈເດີ. ໂດຍ ເອົາໄປເບິດເລີຍ ຝາກໄອ້ຊີນຳ. ໂດຍ. ໄປທີ່ນີ້ກ່ອນ. ໄອ້ຊີໄປໃສ ຄືບໍ່ເຫັນໜ້າມື້ນີ້? ເພິ່ນໄປລວມ. ໂອ້ ໂດຍໆ ເອົາ ໂອເຄ ລຸງເມືອແລ້ວເດີ ຊັ້ນເດີ ມັນຄ່ຳມັນມືດແລ້ວນາງ. ເອົາ ສະບາຍດີປ້າລຸງແດ່. ກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ແລະ ທາງ FC ເດີ ທີ່ໄດ້ມາຮັບຊົມຄລິບນີ້ ແລ້ວກໍຂໍໃຫ້ລຸງເດີນທາງປອດໄພ ຂໍພະເຈົ້າອວຍພອນເດີ. ໂດຍ ພີ່ນ້ອງເນາະ ມາຢ້ຽມມາຢາມນ້ອງ ບໍ່ໄດ້ເຂົ້າມາສອງມື້ພີ່ນ້ອງ ມາກໍຄືບໜ້າໄວເຕີບ ມາແຕ່ມື້ຍໍພຸ້ນ. ມື້ນີ້ມີເວລາກໍເລີຍເຂົ້າມາເນາະພີ່ນ້ອງເນາະ. ຫວັງວ່າອີກອາທິດໜຶ່ງກໍໜ້າຈະໄດ້ຂຶ້ນແລ້ວລະ ລຸງຄິດວ່າພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ ຜູ້ໃຫຍ່ໃຈດີ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ໄປແລ້ວພີ່ນ້ອງເອີຍ ບາຍບາຍ ສະບາຍດີເດີ.